ວ່າເຮົາຊິໃຫ້ບ່າວໂອຍເອົາສາດເຂົ້າໄປລອງປູ. ໂອ້ ຂາດພອຍເດ້ ມີພອຍບໍ່ບ່າວໂອຍ? ໂອ້ຍເນາະ ໄມ້ກວາດບໍ່ມີ ບາດເຮັດແນວໃດເນາະ ນີ້ຫົກກໍໄດ້ຫັ້ນນະ. ປົກກະຕິມັນເນາະ. ເບິ່ງ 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 ໂອ້ ຄືມືດແທ້ເຮີ້ຍ ກ້ອງຂ້ອຍນີ້. ມືດຢູ່ໄດ໋ ຂ້ອຍກໍພອຍກວາດກ່ອນຄືຊິຄັກ. ມາເອົາ ອົດເອົາ ປັດຈົນເຕັມຫ້ອງບໍ່ດຽວນີ້. ພໍດີ ພໍດີເລີຍເນາະ ບ່າວໂອຍ. ໂຕ ເອົາອອກມາພີ້ກ່ອນໂຕນັ້ນນະ. ໂອ້ ຜ້າ ເອີ ເກົ່າແລ້ວພີ່ນ້ອງ ຈົນເຕັມອັນເນີ້ຍໝອນ. ດຽວມື້ອື່ນກ່ອນ ຂ້ອຍຊິເອົາຢູ່ເຮືອນຂ້ອຍມາໃຫ້. ຝົນບໍ່ຕົກ ທຳບໍ່ ຝົນບໍ່ຢູ່. ອໍ ແຕ່ພໍດີເລີຍ ມຸ້ງແລ້ວຊິບໍ່ໃຫຍ່ ເຮົາສາດເນາະ ສາດມັນນັ້ນ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ 2 ແມັດ 50. ສາດມົນທົນແຮງນີ້ແຫຼະເນາະ. ແມ່ນ ດີລະ ມັນກວມເລີຍ ມັນກວມໝົດ ແບບຍຸງ. ເຮົາປິດປ່ອງປິດຫຍັງໄວ້ ລົມກໍບໍ່ພັດເຂົ້າມາ. ເອົາມາເບິ່ງດູບາດນີ້ ຊິນອນນ້ອງໂອຍ. ມາປູເບິ່ງບໍ່? ແມ່ນໆໆ ຈັບແຈງ. ເອົາອຸ້ມມາໝົດນະ. ບໍ່ແລ້ວ ເອົາທີລະອັນເນາະ ມັນຊິຫົກ ມັນຊິປູບໍ່ໄດ້ເນາະພໍ່ແພດ. ແມ່ນ ທີລະອັນ ທີລະອັນ. ເອົາມາເບິ່ງ ເອີຍ ເອົາມາທີລະອັນພີ່ນ້ອງ. ລອງເບິ່ງດູ ປູລອງເບິ່ງດູ. ແກະ ນອນຜູ້ດຽວໜຶ່ງ. ແກະກ່ອງ ແກະກ່ອງ. ນີ້ເດ້ພີ່ນ້ອງເອີຍ ນີ້ ຄົນບຸນບໍ່ແຮງບໍ່ໄດ້ນອນເດ້ນີ້ເນາະ. ແມ່ນ ຊິນອນນົມພໍ່ແພດໄດ້ນົມຊ່ຳນີ້ບໍ່? ບໍ່ດອກ ພໍ່ແພດຍັງນອນສາດນີ້ແຫຼະ. ສະປາຍເດີແມນ ປາດໂທ້ ສ່ຳກັນ. ແຕ່ລູກກໍເຫັນນີ້ມັກແທ້ໆເດ້ນີ້. ໂອ້ຍ ຂ້ອຍຄິດໃສ່ຊົງໄວລຸ້ນ ໄວລຸ້ນລາວກໍໄດ້. ແມ່ນໆ ມັກບໍ່ເຈົ້າກໍໄດ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ພີ່ນ້ອງເອີຍ ຫຼັງຈາກທີ່ເຮົາໄດ້ເອົາເຄື່ອງເອົາຂອງມາມອບໃຫ້ບ່າວໂອຍແລ້ວກະເນາະ ກະຄືວ່າເຮົາຊິເອົາເຂົ້າໄປທົດລອງເບິ່ງ ເປັນທີ່ນອນ ມຸ້ງ ຫຼືວ່າສາດເນາະ ຜ້າຫົ່ມ ເຮົາຊິເອົາໄປເພິ່ງເບິ່ງວ່າມັນເໝາະສົມກັບລາວໃຊ້ຊີວິດ ລາວຊິນອນຫຼືບໍ່ບາດນີ້. ເພາະວ່າທາງໃນນີ້ຊິເປັນອັນນັ້ນ ມັນໂລ່ງເລີຍ ຫັ້ນເດ້ ມີຜ້າເກົ່າໆຂາດຜືນໜຶ່ງຂອງລາວນອນ ບໍ່ໄດ້ກາງມຸ້ງກາງມັດ ຍຸງກໍຄືຊິ ຖ້າແມ່ນບ່າວໂອຍໂຕນ້ອຍນະ ຄືຊິຫາມໄປໄກແລ້ວພີ່ນ້ອງເອີຍ ເລືອດຄືຊິເບິດ ຢາກເບິດແລ້ວ. ນອນແບບນີ້ກໍຖືວ່າເຫິງເຕີບແລ້ວ ມຸ້ງລາວຂາດແຕ່ເກົ່າຫັ້ນ. ເອົາ ບາດນີ້ພີ່ນ້ອງເອີຍ ມາ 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 ມາຄຸຍກັນກ່ອນ. ເອົາ ສະບາຍດີເດີເບິດທຸກຄົນເດີເນາະ. ເອົາ ສະບາຍດີທີມງານເຮົາ. ສະບາຍດີ ມື້ນີ້ເຮົາດີໃຈແນວໜຶ່ງ ທີມງານເຮົາອອກມາ ຄົບ ຄົບກັນ. ບ່າວວຽງໄຊກໍມາແລ້ວ ບ່າວໂອລິມາແລ້ວ ບ່າວແພດນ້ອຍມາ ບ່າວຈ້ອຍ Channel ມາ ບ່າວແອນກໍຢູ່ຫັ້ນ ບ່າວຈິດຢູ່ຫັ້ນ ບ່າວສາລີຢູ່ຫັ້ນ ບ່າວຄຳຢູ່ຫັ້ນເນາະ. ບ່າວສາລີມາບໍ່? ຈັກ ຂ້ອຍກໍເຫັນລົດເຂົາມາ. ຂ້ອຍເຫັນແຕ່ບ່າວຈິດກັບບ່າວຄຳເດ້. ບ່າວສາລີນັ່ງຢູ່ໃນລົດ. ແມ່ນບໍ່? ແມ່ນ. ອໍ ເພາະວ່າຂ້ອຍຍັງບໍ່ເຫັນລົງມາເນາະ ຂ້ອຍຍ່າງ ມາແລ້ວ. ຂ້ອຍຂໍອະນຸຍາດເປີດຄລິບກ່ອນເດີ. ເອົາ ໄດ້ ໄດ້ ໄດ້. ອ້າວ ບາດນີ້ມີແຕ່ວ່າ ອ້າວ ບາດນີ້ມີແຕ່ວ່າເຮົາຊິໃຫ້ບ່າວໂອຍເອົາສາດເຂົ້າໄປລອງປູ. ໂອ້ ຂາດພອຍເດ້ ມີພອຍບໍ່ບ່າວໂອຍ? ໂອ້ຍເນາະ ໄມ້ກວາດບໍ່ມີ ບາດນີ້ເຮັດແນວໃດເນາະ ນີ້ຫົກກໍໄດ້ຫັ້ນນະ. ປົກກະຕິມັນເນາະ. ເບິ່ງ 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 ໂອ້ ຄືມືດແທ້ເຮີ້ຍ ກ້ອງຂ້ອຍນີ້. ມືດຢູ່ໄດ໋ ຂ້ອຍກໍພອຍກວາດກ່ອນຄືຊິຄັກ. ມາເອົາ ອົດເອົາ ປັດຈົນເຕັມຫ້ອງບໍ່ດຽວນີ້. ພໍດີ ພໍດີເລີຍເນາະ ບ່າວໂອຍ. ໂຕ ເອົາອອກມາພີ້ກ່ອນໂຕນັ້ນນະ. ໂອ້ ຜ້າ ເອີ ເກົ່າແລ້ວພີ່ນ້ອງ ຈົນເຕັມອັນເນີ້ຍໝອນ. ດຽວມື້ອື່ນກ່ອນ ຂ້ອຍຊິເອົາຢູ່ເຮືອນຂ້ອຍມາໃຫ້. ຝົນບໍ່ຕົກ ທຳບໍ່ ຝົນບໍ່ຢູ່. ອໍ ແຕ່ພໍດີເລີຍ ມຸ້ງແລ້ວຊິບໍ່ໃຫຍ່ ເຮົາສາດເນາະ ສາດມັນນັ້ນ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ 2 ແມັດ 50. ສາດມົນທົນແຮງນີ້ແຫຼະເນາະ. ແມ່ນ ດີລະ ມັນກວມເລີຍ ມັນກວມໝົດ ແບບຍຸງ. ເຮົາປິດປ່ອງປິດຫຍັງໄວ້ ລົມກໍບໍ່ພັດເຂົ້າມາ. ເອົາມາເບິ່ງດູບາດນີ້ ຊິນອນນ້ອງໂອຍ. ມາປູເບິ່ງບໍ່? ແມ່ນໆໆ ຈັບແຈງ. ເອົາອຸ້ມມາໝົດນະ. ບໍ່ແລ້ວ ເອົາທີລະອັນເນາະ ມັນຊິຫົກ ມັນຊິປູບໍ່ໄດ້ເນາະພໍ່ແພດ. ແມ່ນ ທີລະອັນ ທີລະອັນ. ເອົາມາເບິ່ງ ເອີຍ ເອົາມາທີລະອັນພີ່ນ້ອງ. ລອງເບິ່ງດູ ປູລອງເບິ່ງດູ. ແກະ ນອນຜູ້ດຽວໜຶ່ງ. ແກະກ່ອງ ແກະກ່ອງ. ນີ້ເດ້ພີ່ນ້ອງເອີຍ ຄົນບຸນບໍ່ແຮງບໍ່ໄດ້ນອນໄດ໋ນີ້ເນາະ. ແມ່ນ ຊິນອນນົມ ພໍ່ແພດໄດ້ນົມຊ່ຳນີ້ບໍ່? ບໍ່ດອກ ພໍ່ແພດຍັງນອນສາດນີ້ແຫຼະ. ສະປາຍເດີແມນ ປາດໂທ້ ສ່ຳກັນ ແຕ່ລູກກໍເຫັນນີ້ມັກແທ້ໆ ໄດ໋ນີ້. ໂອ້ຍ ຂ້ອຍຄິດໃສ່ຊົງໄວລຸ້ນ ໄວລຸ້ນລາວກໍໄດ້. ແມ່ນໆ ມັກບໍ່ ເຈົ້າກໍໄດ້. ລູກຂ້ອຍມັກຄືໃຫ້ສະປາຍເດີແມນ ເຫັນສະປາຍເດີແມນນີ້ ປາດໂທ້ ໃຫ້ລໍ້ເພິ່ນອັນນີ້ ກັບອັນກັບຕັນ ສີເຂົ້າກັນກັບຄົນແຮງເນາະ ຂ້ອຍເລືອກເອົານະ. ແມ່ນ ໄວລຸ້ນເພິ່ນກໍໃສ່ສີຊົງນີ້ແລ້ວ ຊົງສະປາຍເດີແມນ. ໃສ່ທາງຫົວ ໃສ່ທາງ ເດ້ ທາງນີ້ລາວ ທາງໃດ ເປັນຫົວເພິ່ນບໍ່? ຊ່ຳຊິໜຸ່ມບາດນີ້ເນາະ. ປ້າ ແຕ່ລອງ ເອົາລອງເບິ່ງກ່ອນ ລອງ ນອນເບິ່ງ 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 ບໍ່ອາບນ້ຳກ່ອນບໍ່ລະ? ບໍ່ ລາວຊຸດໃໝ່ຢູ່ ລອງນະ. ນອນ ນອນເບິ່ງ ຊິຂາດແຕ່ໝອນ. ໝອນບໍ່ ໜຸ່ມແຮງ ເອົາແລ້ວບາດນີ້. ບໍ່ແມ່ນບໍ່ຢາກຕື່ນບໍ່ ນອນບາດ. ພໍດີເນາະທີ່ນອນ ເພາະວ່າຂ້ອຍບໍ່ຊື້ໃຫຍ່ ຢ້ານມັນອັນນັ້ນນະ. ເປັນໄດ້ໜຸ່ມບໍ່? ໂຕໃຫຍ່ມັນແພງນະ ໂຕໃຫຍ່. ໂອ້ຍ ພໍດີ ເຮົານອນຜູ້ດຽວເນາະ. ແມ່ນ ບັດເຮົາສ້າງຄອບສ້າງຄົວແລ້ວຈັ່ງຊື້ໃໝ່ ທີ່ຢູ່ທີ່ນອນ ເທິງບັນໄດອັນນັ້ນກໍໄດ້ເນາະ. ແມ່ນ ເຮົາກໍເວົ້າເພື່ອອະນາຄົດ ເຮົາກໍບໍ່ໄດ້ເວົ້າດຽວນີ້. ເອົາມຸ້ງມາລອງເບິ່ງ ກາງຊ່ອຍກັນ ເປັນແນວໃດມຸ້ງນີ້ ມີເຊືອກບໍ່? ສີ່ຄົນພໍດີ. ແມ່ນ ສີ່ຫູ. ໃຄແນ່ແຕ່ສາດມັນໃຫຍ່ ມັນກວມເບິດເນາະ. ແມ່ນ ເຂົ້າມານະ. ໂອ້ ຄັກແລ້ວພີ່ນ້ອງ ກະສຸດຫົວສຸດຕີນ. ເອົາ ບໍ່ວອດລອງເບິ່ງດູ. ຮະ ໃຫ້ຂ້ອຍລອງ ເປັນແນວໃດ? ຂ້ອຍບໍ່ເປື້ອນບໍ່ເຮີ້ຍ? ໂອ້ຍ ບໍ່ເປື້ອນຫຼອກເຈົ້ານະ. ປ້າ ໜຸ່ມແຮງ ໜຸ່ມແຮງ. ລົ້ມໃສ່ລົດຄັນເມົາມານະ ພໍ່ແພດເຮົານະ. ກາງມຸ້ງ ກາງມຸ້ງ. ໂອ້ ໃສ່ເຊືອກໄດ້ ມີເຊືອກບໍ່ເນາະ? ເຄື່ອງມັດ ຕິດໂຕ ປຶບ ໂອ້ ຈັບ ຈັບ ເບິ່ງ ເບິ່ງ ເອົາບໍ່? ຮະ ມັນຕ້ອງກາງທາງຍາວເນາະ. ກາງທາງຍາວ ທາງຍາວ. ນີ້ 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 ຈະລອງນີ້. ເອົາ ໂອ້ ອັນນີ້ນີ້ ຈັບ ຈັບ. ບໍ່ມີເຊືອກ. ພໍດີ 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 ພໍດີກັບທີ່ນອນເນາະ. ພໍດີກັບທີ່ນອນ ພໍດີກັບທີ່ນອນ. ເອົ້າ ມັນຕ້ອງໃສ່ເຊືອກ ບໍ່ແມ່ນ ໃສ່ເຊືອກແລ້ວຈັ່ງຫາເຊືອກມາ. ແມ່ນ ໃຫ້ລາວຫາເຊືອກເອງ. ພໍດີກັບທີ່ນອນກວມ ນອນຜູ້ດຽວ. ຜ້າຫົ່ມບໍ່ພື້ກໍໄດ້ເນາະ. ຮະ? ບໍ່ພື້ເບິ່ງກໍໄດ້ ບໍ່ພື້ກໍໄດ້. ເຈົ້າປະເລີຍຜ້າຫົ່ມນະ ໃຫຍ່ຢູ່ແລ້ວພຸ້ນ. ຍັງໃນກັງເນາະ. ຢ່າ ແລ້ວຈັ່ງໃຫ້ລາວບໍລິຫານອັນນະ. ລາວບໍລິຫານເອງ. ມີຮອດເບັດ. ໂຍ ຄົນຂະຫຍັນນະ ຄົນຂະຫຍັນ. ຜ້າຫົ່ມຜ້າຮອງນີ້ເຈົ້າເອົາໄວ້ຫົ່ມຍາມໜາວກໍໄດ້ ໂຕໃໝ່ນະ. ໂຕນີ້ເອົາໂຕເກົ່າເຈົ້າໄປໃຊ້ກ່ອນເນາະ. ໄປຕົກໄປຫຍັງຕາກແດດ ຫຍັງເຮົາກໍມາໃຊ້ຄືເກົ່າຫັ້ນແຫຼະ. ມື້ໜ້າຈັ່ງອັນນັ້ນ ບ່າວໂອຍເອົາພອຍມາໃຫ້ ມັນຫົກ ມັນບໍ່ເປັນອັນນີ້ເນາະ. ແມ່ນ ເຈົ້າຈັດແຈງອີ່ຫຍັງໝົດ. ນັ້ນແຫຼະ ຄັນຊິເຮັດແປນຫຼາຍກໍບໍ່ໄດ້ເດ້ ເຮືອນເຂົາ. ແມ່ນໆໆ ບໍ່ ເຮົາຕ້ອງຈັດ ບ່ອນເຮົາຢູ່ເດ້. ເຖິງຊິເປັນເຮືອນເພິ່ນກໍຢ່າ ຮະ ແຕ່ວ່າເຮົາຢູ່. ນັ່ງຄຸຍກັນຈັກໜ້ອຍກ່ອນຈັ່ງໄປບາດນີ້ ໃນເມື່ອອັນໄດ້ຄົບແລ້ວເນາະ ໄດ້ຄົບຊຸດແລ້ວ ທີ່ຢູ່ທີ່ນອນ. ແມ່ນ ມາຖາມຄວາມຮູ້ສຶກຂອງບ່າວໂອຍ ບ່າວວັດ ເຊີນບ່າວວັດຖາມເລີຍ. ໂອ້ ເປັນຈັ່ງໃດບາດນີ້ ຄວາມຮູ້ສຶກໄດ້ຮັບຂອງຈາກຜູ້ໃຫຍ່ແລ້ວ? ດີໃຈ. ຮູ້ສຶກແບບດີໃຈແບບບອກບໍ່ຖືກເນາະ ເບິ່ງເຈົ້ານີ້ ດີໃຈຫຼາຍເນາະ. ສຸດຍອດ ສຸດຍອດ. ເຫັນເຈົ້າໄດ້ເຄື່ອງຂອງ ຂ້ອຍກໍຍັງດີໃຈນຳແລ້ວເນາະ ມີບ່ອນຢູ່ບ່ອນເຊົາ. ແມ່ນ ບາດນີ້ ມື້ໃດມື້ໜຶ່ງ ສົມມຸດວ່າເຈົ້າຂອງທີ່ດິນນີ້ເນາະ ເຮືອນ ເຈົ້າຂອງເຮືອນນີ້ເພິ່ນມີໂຄງການໃນເຮືອນຫຼັງນີ້ ເຈົ້າຊິເຂົ້າໄປຢູ່ບໍ່ນຳນ້ອງແຕບາດນີ້? ເຂົ້າໄປຢູ່ ໄປຢູ່ຕ່າງຫາກເລີຍ ມັນຈັ່ງສະດວກ. ຢາກຢູ່ແບບເນາະ ຢາກເປັນຕົວຂອງຕົວເອງ. ແມ່ນຢູ່ ໄປຢູ່ໃກ້ກັນກະ ເພາະວ່ານ້ອງແຕກັບຜົວ ເທື່ອເຂົາມີເລື່ອງມາລອງມາແຮງ ຢາກເວົ້າກັນສ່ວນຕົວ ມັນກະບໍ່ຄັກປານໃດເນາະ. ແມ່ນ ເຮົາຜູ້ເປັນອ້າຍໄປຢູ່ ເພາະວ່າເຂົາເປັນຄອບຄົວເຂົາແລ້ວເດ້. ແມ່ນ ກໍບໍ່ຄັກຄືຢູ່ສ່ວນໂຕຄືວ່າຫັ້ນລະ. ແຕ່ວ່າໃນກໍລະນີທີ່ວ່າເຮົາຍັງບໍ່ມີດິນມີດອນ ບໍ່ມີເຮືອນມີຊານ ກະຖ້າຜູ້ເຈົ້າຂອງທີ່ດິນນີ້ເພິ່ນມີໂຄງການຢາກເຮັດອີ່ຫຍັງ ກະເຮົາກໍຕ້ອງຈຳເປັນໄດ້ ຈຳເປັນຕ້ອງໄປຢູ່ ໄປຢູ່ນຳນ້ອງນຳນຸ່ງກ່ອນເນາະ. ສ້າງໄດ້ສ້າງມີ ແລ້ວກໍຄ່ອຍເຮັດໄປ ວ່າຊັ້ນພີ່ນ້ອງເອີຍເນາະ. ແມ່ນ ໃນກໍລະນີນັ້ນ ຖ້າວ່າ ແມ່ນແລ້ວ ມີເປັນຂອງຕົວເອງ ແບບຢູ່ສ່ວນໂຕກະແຮງດີຫັ້ນນະ ເພື່ອໃນອະນາຄົດເນາະ. ແມ່ນ ເພື່ອໃນອະນາຄົດ ເພື່ອໃນອະນາຄົດນີ້ ພີ່ຊາຍນ້ອງແຕ ເຊັ່ນບ່າວໂອຍ ໄປມັກຜູ້ສາວ. ແມ່ນ. ຫົວລາວກໍ ມີແຕ່ວ່າຕັ້ງມົກຕັ້ງໃຈ ຕັ້ງຈິດຕັ້ງໃຈໃໝ່ເນາະ. ແມ່ນ ເຮົາ ເຮັດວຽກເຮັດງານ ເປັນຄົນຂະຫຍັນ ຂັນແຂງ ທຳມາຫາກິນ ຜູ້ແສດຜູ້ສາວເພິ່ນກະ ໃນບ້ານໃນເມືອງເພິ່ນເຫັນເຮົາຂະຫຍອກຂະຫຍັນ ເປັນຄົນດີ ເພິ່ນກະອາດຊິມີຕໍ່ໄປກະມີເດ້ເນາະ ບ່າວບອນເນາະ. ອາດຊິຫຼຽວເບິ່ງເຮົາກະມີ. ແມ່ນ ອາດຊິຫຼຽວເບິ່ງເຮົາກະມີໃນອະນາຄົດ. ເຖິງເຮົາຊິທຸກຍາກກະຕາມ ແຕ່ວ່າບາງເທື່ອບາງທີເພິ່ນເຫັນຄວາມດີ ແລະ ຄວາມຂະຫຍັນຂອງເຮົາເນາະ. ຄວາມດຸໝັ່ນເນາະ. ສົມມຸດວ່າມາຢູ່ນຳກັນແລ້ວກະຄ່ອຍເຮັດຄ່ອຍສ້າງຄ່ອຍສາກັນໄປ ກະຄືຊິບໍ່ອົດຢາກວ່າຊັ້ນຊະ ພີ່ນ້ອງເອີຍເນາະ. ກະມີໄດ໋ ເຫັນນອນແຕ່ເວັນ ບໍ່ເຮັດວຽກເຮັດງານ ບໍ່ເຮັດຫຍັງກະໂຢ ຄືວ່າຫັ້ນແຫຼະ ຜູ້ແສດຜູ້ສາວກະໄດ້ເນາະ. ເພິ່ນກະບໍ່ມັກອີກແລ້ວ. ແມ່ນ ພໍ່ແມ່ຂອງຜູ້ແສດຜູ້ສາວກະ ໂອ້ຍ ຢ່າໄປໃກ້ມັນ ມັນນອນເວັນຂີ້ຄ້ານ ຈັ່ງຊັ້ນຈັ່ງຊີ້ ເພິ່ນກະວ່າໄປໄດ໋. ແມ່ນແລ້ວ. ເຮົາໄປຮັບຈ້າງເຮັດວຽກເຮັດງານ ໂອ້ ເພິ່ນກະເຫັນວ່າ ໂອ້ ດຸໝັ່ນເດີ ຜູ້ນັ້ນຜູ້ນີ້ຫັ້ນນາ. ໂດຍ. ເພິ່ນມັກກະມີເນາະ. ແມ່ນ ກະອາດຈະມີເນາະ ໃນອະນາຄົດວ່າຊັ້ນຊະ. ອາດຈະເວົ້າບໍ່ໄດ້ຂອງພວກນີ້. ມີແຕ່ວ່າເຮົາປັບປຸງ ແລະ ປ່ຽນແປງຕົນເອງ ແນວໃດຊິດີຕໍ່ຕົນເອງຕໍ່ເຮົາ. ໂດຍ. ຫາທາງອອກດ້ວຍຕົວເອງຕິ. ແມ່ນ ຫາເງິນເກັບເງິນເກັບຄຳຫັ້ນແຫຼະ ເພື່ອມາໃຊ້ມາສອຍເປັນ ປະຈຳວັນ ເວລາຈຳເປັນ ຄັບຂັນ ເຊັ່ນ ເປັນໄຂ້ເປັນໜາວອີ່ຫຍັງຫັ້ນນາ ເຮົາຢາກໄປໂຮງໝໍ ຫຼືວ່າຊື້ຢົງຊື້ຢາກິນ ເຮົາຊິເອົາໃນໃສ ຖ້າເຮົາບໍ່ຫາບໍ່ເກັບບໍ່ໂຮມຫັ້ນນາ. ໂດຍ. ເຮົາຕ້ອງເກັບໄວ້ໃນຄວາມຍັງຫັນຍັງແຮງ ຍັງໄປໄດ້ມາໄດ້ແບບສະດວກສະບາຍຫັ້ນແຫຼະ. ຈ້າງລະບາຍກໍໄດ້. ມີແຕ່ວ່າທາງບ່າວຈິດກໍເພິ່ນເຂົ້າມາແລ້ວ ເທື່ອເພິ່ນຢາກເລັ່ງເຮັດຫ້ອງນ້ຳຫ້ອງຫຍັງ ມີແຕ່ວ່າຖ້າເຮົາໄປຖ່າຍຕໍ່ຢູ່ພຸ້ນເລີຍ. ແມ່ນ. ໄປ. ແມ່ນແລ້ວ. ເພາະວ່າເຫັນບ່າວຈິດເຂົ້າມາຢູ່. ແມ່ນເນາະ. ຂົນໄມ້ຂົນຕອກ. ໂອ້ຍ ເຈົ້າກໍຍັງມີວຽກຢູ່ລະວ່າທາງນັ້ນ. ໂດຍ. ເຮັດນຳຫ້ອງນ້ຳຫ້ອງໃນເນາະ. ແມ່ນ. ໄປ ໄປ ບໍ່ ໄປກັນເລີຍເນາະ ຈັ່ງບໍ່ເສຍເວລາ. ເຮົາເອົານີ້ມາມອບແລ້ວ ມັນຊິເບິດມື້ນີ້ບໍ່ເປັນໄດ໋ເນາະ. ແມ່ນ ຢູ່ແຕ່ໃນບ່ອນນີ້ກໍບໍ່ເປັນໄດ໋. ແມ່ນ. ໂຕດີໃຈລະບາດນີ້ພີ່ນ້ອງເອີຍ ໂອ້ ທີ່ນອນກໍໄດ້ ມັນນຸ້ມ ມັນຍາວເນາະ ແບບວ່າເປັນເສື່ອ ຄັນທີ່ນອນສອງຄົນ. ອັນນີ້ມັນຊິເປັນແມັດອັນ 50 ພີ່ນ້ອງ ຄວາມຍາວຊິເປັນ 2 ແມັດ. ເພາະວ່າລາວຕອກອັນນີ້ໃສ່ໄມ້ກໍໄດ້ ບໍ່ຈັກພີ່ນ້ອງ 2 ແມັດປາຍ. ເພາະວ່າປະຕູນີ້ມີຢູ່ເດ້ ຄວາມຍາວ ມີຂອບ ມີໄມ້ອີ່ຫຍັງຄັກແນ່. ແຕ່ຄິດວ່ານີ້ ອັນນີ້ເປັນອັນນີ້ຄັກແນ່ເນາະ. ແມ່ນ. ສົມມຸດວ່າຢາກຕອກໃສ່ບານຜອກບານພັບໃໝ່ກໍໄດ້ນະ. ໂອ້ ວ່າໂອ້ຍ ອ້າວ ພຸ້ນ ຮອດເຮືອນສາວເທືອງແລ້ວ ເຜີແປັບດຽວ. ໄປລົງ. ໂຕເອງລະຄາຣີວິວນັ້ນຣີວິວນີ້ຢູ່ ເວົ້າຫຼາຍ. ອ້າວ ໃຜໄຂປະຕູລົດໄວ້ບັດນີ້? ສົງໄສເພິ່ນຮ້ອນເດ້ນະ. ອ້າວ ຄືເຮັດແນວນີ້ບາດນີ້ ປະຕູລົດພັດໄຂ ລູກເມຍຂ້ອຍໄປທາງໃດ? ຄືເຫັນໄຂປະຕູລົດບາດນີ້ ເມຍເພິ່ນບໍ່ເຫັນ. ເມຍຂ້ອຍໄປທາງໃດ ເຮັດແຕ່ໄຂປະຕູລົດອັນນີ້. ອ້າວ ໄຂປະຕູລົດໄວ້ ເພິ່ນລົງມານີ້. ເອົາ ສະບາຍດີເຖົ້າ. ແມ່ລູກໄຂ່ນີ້ເບິດລະ. ອ້າວ ໄຂ່ອັນນີ້ກິນລູກນະ ໄວ້ຊື້ມາໃຫ້ປ້າແກ້ວ. ເບິດສອງກັບນີ້ລະ. ໄດ້ຊື້ໃໝ່ບາດນີ້ເນາະ ເປັນໂທດແລ້ວບາດນີ້. ມື້ອື່ນພຸ້ນແຫຼະໄດ້ຊື້ມາ ຍັງບໍ່ໄດ້ຖ່າຍຄລິບຊ້ຳ. ຕົວນັ້ນກໍ ອີຫຼ້າເຮັດໄປ ຂ້ອຍຫຍໍ້ກ້ອງເນາະ. ສະບາຍດີອີກຄັ້ງໜຶ່ງຊະ. ເບິ່ງໃສ່ປ້າກ່ອນ ຈັບກ້ອງແດ່ລູກ. ມັນຢາກ ລູກສາວກໍໄດ້ ບໍ່ວ່າແຕ່ບັກທິງ ລູກສາວກໍຍັງຢາກ ເປັນໂທດແລ້ວ. ບັກທິງນະ ໄອ້ທິງນະຢູ່ນຳວັງປ້າແກ້ວຢູ່ພີ້. ໄປໆ ໄປຂີ່ລົດໄປອັນເຮືອນນ້ອງແຕກ່ອນ ໄປຂຶ້ນລົດນະແມ່ ໄປຂຶ້ນລົດ. ອ້າວ ບ່າວໂອ້ຍຂີ່ລົດບ່າວບອດໄປອີກແລ້ວ ໄປທາງໃດເນາະບາດນີ້ ທາງນັ້ນໂທ້. ເດ້ໆ ເມຍຂ້ອຍຢູ່ກະລ່າງເຮືອນສາວເທືອງນີ້. ແມ່ນໆໆ. ບ່າວໂອ້ຍໄປໃສກີ້ນີ້? ຮະ? ໂອ້ ເພິ່ນວ່າພ້າວມາເຮັດວຽກ ເພິ່ນວ່າ ຖ້າຄລິບມັນບໍ່ທັນຈົບຊ້ຳກີ້ນີ້. ມາ ເຈົ້າຂ້ອຍເອົາລົງກ່ອນ. ເອົາລົງກ່ອນແລ້ວ ຕະກີ້ວ່າຊິເລື່ອນຢູ່. ເອົາທໍ່ລົງລະ. ບໍ່ ນີ້ ບໍ່ ນີ້ ນີ້ເອົາລົງແລ້ວໄມ້ ກໍຖ້າໃຫ້ບ່າວເອົາມາລົງຊ່ອຍເດ້ ນ້ອງແຕ່ຊິເຮັດຫຍັງຊະນີ້? ພາກັນຕົ້ມໝີ່ກ່ອນ ກິນເດີ ເວົ້າເປັນຕາແຊບກະເນາະ. ພຸ້ນກໍຕົ້ມໝີ່ເດ້ ພຸ້ນກະ ເອົາ ໄປພຸ້ນກ່ອນເດີ. ໂອເຄ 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 ໂອເຄ. ບໍ່ ໄມ້ໃຫຍ່ອີ່ຫຼີນີ້ ເຮັດຫ້ອງນ້ຳນີ້ເນາະ ຄັກອີ່ຫຼີ. ແມ່ນໆໆໆ ງາມໆໆໆ ຄັກໆໆ. ກໍແຕ່ຕັດພາບມາ ເຮືອນປ້າແກ້ວ ເຕິງເຢິງຂຶ້ນແລ້ວ ບາດນີ້ຊ່າງວຽງກັບທີມງານ. ສະບາຍດີເດີ. ສະບາຍດີ ສະບາຍດີ. ບໍ່ເອີ້ນບ່າວຈ້ອຍບໍ່? ບໍ່ ບໍ່ ບໍ່ໄດ້ ຂ້ອຍວ່າຊິລີ້ກິນຢູ່ຫຼັງຫ້ອງນ້ຳແທ້ໆ ຍັງມາບ່າວຈ້ອຍນະ. ຍັງພໍຢູ່ ເນາະ ຄິດຢາກຢູ່ໃນໃສ ໃນໝໍ້ນີ້ນະ. ປາດໂທ້ ບໍ່ມີເຫັດດິບໃຫ້ບ່າວຈ້ອຍກິນອີກ. ໃຊ້ລູກເຈົ້ານະ ຄືບໍ່ຕັກມາໃຫ້ມັນ? ວ່າຍັງບໍ່ຢາກ ບໍ່ກິນບໍ່? ໄດ້ກິນເຂົ້າກິນຫຍັງແລ້ວ. ໂອ້ຍ ຢູ່ກະລ້າງທັນແຖວເທືອງພຸ້ນລູກ. ຕ້ອງຂໍຊີມກ່ອນ ພໍ່ແພດຊິກິນປາ. ດີໃຈແລ້ວລະ. ຢ່າມັນແລ້ວຈັ່ງຕົ້ມນີ້ ຄັນຈັ່ງຕໍ່ຢາກຍາມໃດກໍຕ້ອງມີແນວນັ້ນເດີ. ໂອ້ຍ ຂອງເຮົາແຕ່ຖ້ວຍຍັງບໍ່ທັນໄດ້ເບິດ. ນີ້ ນີ້ ພໍ່ແພດຄືນ້ຳລາຍເອື້ອຍ ຂ້ອຍຕັກຊິກໍໄດ້. ເອົາອະ ເຈົ້າຕັກໃຫ້ລາວເດ້. ແມ່ນບໍ່? ເອົາ ຊັ້ນນະ ເອົາປັນ ເອົາປັນ ເອົາປັນ. ຫາບ່ວງ ມັນບໍ່ມີບ່ວງ. ໂອ້ຍ ກຳລັງໄປຊື້ບ່ວງບໍ່? ບໍ່ມີບ່ວງ ບໍ່ມີ. ຊ່າງວຽງຂີ່ລົດຈັກຂ້ອຍມາບໍ່ເຊົ້ານີ້? ໂອ້ ເລີຍລະບໍ່? ຮະ? ຊິເອົາລົດໃຫຍ່ບໍ່? ຊິໃຫ້ຊ່າງເລີຍລະລົດນ້ອຍ. ບໍ່ມີຮອດບ່ວງ ບາດນີ້ບ່າວຈ້ອຍຫ່ວງຜູ້ດຽວ. ແລ້ວມັນນະ ປ້າແກ້ວລາວໄປທຸລະ ລາວໄວ້ຢູ່ໃນພຸ້ນເນາະ. ລາວໄວ້ໜ້ອຍ ມັນມີຢູ່. ປ້າແກ້ວບໍ່ຢູ່ບໍ່ດຽວນີ້? ເຮົາຄິດວ່າຄົນເຮົາຊິບໍ່ມາຫຼາຍ. ເອີ ຂ້ອຍກິນແບບນີ້ ຍຸກກິນແລ້ວບໍ່? ເຮັດມັນຊິຈະໝັກນະ ທາງດັງນະ. ບໍ່ ບໍ່ ໄປເອົາອັນໄມ້ທູ່ນີ້ ໄມ້ທູ່ນີ້ບໍ່ຈິດເອົາມາກິນນີ້. ເຮັດບໍ່ໄດ້ເດ້ ເອົາມາມັນຊິງ່າຍ. ຮະ? ໄມ້ທູ່ ໄມ້ທູ່ ໄມ້ທູ່ພຸ້ນ ຊື້ມາບັກຫຼາຍໆນີ້ ມີບ່ວງໄດ໋ ຖ້າບ່ວງບ້ານນ້ອງແຕ່ກັນເນາະ. ຕັກໝີ່ວ່າຊິກິນແລ້ວ ບໍ່ມີບ່ວງ. ຮະ? ເຮັດຫຍັງທາງນີ້ກໍຊິຕົ້ມໝີ່ກິນຄືກັນບໍ່? ນີ້ກໍໄດ້ ຄືແບບໃຈຕົງກັນແຮງດີມື້ນີ້ວ່າ ໃຈຕົງກັນດີ. ຕົ້ມຫຼາຍປານນັ້ນບໍ່ດຽວນີ້? ໂອ້ຍ ຖາມວ່າບໍ່ເດ້ ໃຜຊິເປັນຜູ້ກິນຫຼາຍປານນະ? ບ່າວຈິດບໍ່? ບ່າວຄຳ. ຂ້ອຍແຫຼະ ຂ້ອຍ ຮະ? ໃຊ້ບ່ວງນະ ໃຊ້ແຫຼະເອື້ອຍນະ ບໍ່ມີບ່ວງ ມີແຕ່ນີ້ ມີແຕ່ໄມ້ທູ່. ໄປຖ່າຍລາຍເອີ້ນແນວໃດນີ້? ຮະ? ແມ່ນບໍ່? ບ້ານເຮົາເອີ້ນໄມ້ທູ່ ບ້ານເຮົາເອີ້ນໄມ້ທູ່ນີ້. ເອົາຈັ່ງນັ້ນ ໝູ່ຄູ່ມີໄປ ຢ່າເຂົາແລ້ວ ເອົາ ຢ່າເອົາ ເອົາດຽວມັນມີແລ້ວ ມີບ່ວງໝົດລະ ມີເບິດແລ້ວບໍ່? ເຈົ້າໃຊ້ແຕ່ເອື້ອຍໄດ້ຊະ ເດ້ ລາວຢູ່ກະລາງເຮືອນສາເທືອງພຸ້ນ ລາວບໍ່ກິນ. ເຈົ້າຄືບໍ່ໄປນັ່ງກິນຢູ່ພຸ້ນຊະ ດຽວຊິໄປນັ່ງນຳ. ເອົາໂລດ ເອົາໂລດ. ນີ້ບ່ວງເນາະ ບ່ວງ ໂຕ ພີ່ນ້ອງເອີຍ ເອົ້າ ບາດນີ້ຄລິບນີ້ກໍໄດ້ ຊິບໍ່ໄດ້ຖ່າຍຍືດຍາວເດີ ບ່າວຄຳເດີ ຊິໄດ້ຈົບຄລິບກ່ອນ. ຈົບແລ້ວ. ເບິ່ງແດ່ ພີ່ນ້ອງເອີຍ ຊິໄດ້ຈົບຄລິບ ຊິກິນໝີ່ກ່ອນ ຫາມາກິນນຳກັນ ບ່າວຄຳ ເຈົ້າຖ້າກິນໂຕຕົ້ມໃໝ່ບໍ່? ໂອ້ ຂ້ອຍຊິກິນໂຕນີ້ ຕັ້ງມາແຕ່ບ້ານປ້າແກ້ວນີ້. ບໍ່ ມາເດີພີ່ນ້ອງ ຄລິບນີ້ໄດ້ຈົບຄລິບສ່ຳນີ້ຊະກ່ອນ ຊິຂໍອະນຸຍາດບາດຄຳ ກິນອັນນີ້ກ່ອນພີ່ນ້ອງເອີຍ. ມັນຈັ່ງບໍ່ບົນບໍ່? ແມ່ນໆ ມັນຈັ່ງດູສຸພາບແດ່ ຄັນເຮົາກິນແລ້ວມັນບໍ່ຢາກສຸພາບປານໃດ ເຮົາກິນໂລນະ. ຂໍອະໄພນຳພີ່ນ້ອງເອີຍ ຄຳເວົ້າຄຳຈາຄລິບນີ້ກໍໄດ້ບໍ່ມ່ວນໂນນຫູ ກໍຂໍໂທດຂໍອະໄພນຳພີ່ນ້ອງເອີຍ. ບ່າວບັດກໍຊິໄດ້ຂໍຈົບຄລິບລົງພຽງເທົ່ານີ້ ພົບພໍ້ກັນໃນຄລິບຕໍ່ໄປ ພີ່ນ້ອງວ່າຊິເປັນຢູ່ໃສ ພີ່ນ້ອງເອີຍ ລໍຊົມ ລໍຕິດຕາມ. ເອົາ ໂອເຄ ພີ່ນ້ອງ ບາຍບາຍ.